ພະເຈົ້າຊິມາແບ່ງປັນປະສົບການທີ່ວ່າເຮັດກາຕູນໃຫ້ພວກເຮົາເບິ່ງເນາະ ຫຼືວ່າຊິມາສອນວິທີການນຳໃຊ້ໃຫ້ພວກເຮົາ ແລະ ນຳໃຊ້ແອັບຕ່າງໆ. ມື້ນີ້ຈະມາແນະນຳສອງແອັບ, ໂຕໜຶ່ງແມ່ນສ້າງກາຕູນ ແລະ ໂຕໜຶ່ງແມ່ນເອົາມາເພີ່ມຍອດວິວຢູ່ໃນຢູທູບ ຫຼືວ່າເພີ່ມຜູ້ຕິດຕາມ. ຈະມີສອງແອັບ. ຕໍ່ໄປນີ້ຂ້າພະເຈົ້າຈະມານຳສະເໜີໂຕທີໜຶ່ງກ່ອນ ແລະ ຈະມາສອນວິທີໃຫ້ພວກເຮົາຮູ້ ແລະ ຮຽນຮູ້ພ້ອມໆກັນໄປເລີຍ. ເພາະວ່າຂ້າພະເຈົ້າກໍຮຽນມາດົນແລ້ວ, ຈະຮຽນຫຼາຍໆແອັບ, ແຕ່ວ່າຂ້າພະເຈົ້າຮູ້ສຶກວ່າແອັບໂຕນີ້ນະ ມັນເໝາະສົມແກ່ຜູ້ທີ່ວ່າບໍ່ມີເວລາແທ້ໆ ທີ່ວ່າຈະເຮັດວິດີໂອ ຫຼືວ່າໄປຖ່າຍວິດີໂອມາປ່ອຍລົງໃນຢູທູບຂອງຕົວເອງ. ແລ້ວມື້ນີ້ຂ້າພະເຈົ້າຊິມາແນະນຳແອັບໂຕນີ້ໃຫ້ຕິດຕາມໄປເບິ່ງນຳກັນວ່າເປັນແນວໃດ. ຖ້າວ່າເຂົ້າມາໃນນີ້ແລ້ວ ເຂົ້າໄປຢູ່ທີ່ວ່າເພລສະໂຕ ເຂົ້າໄປດາວໂຫຼດເລີຍ. ເຂົ້າມາໃນນີ້ແລ້ວ ມາຂຽນ ເພລສະໂຕ. ໂຕນີ້ແມ່ນແອັບທີ່ວ່າໂຕທຳອິດເລີຍເດີ ໂຕນີ້ເດີ 3D ນີ້ເດີ. ໂຕນີ້ເຮົາສາມາດລວມກັນໄດ້ເດີ ເຮົາສາມາດລວມກັນໄດ້ ກໍໄດ້ຄືກັນກັບໂຕທີ່ວ່າກາຕູນ ຫຼືວ່າໂຕທີ່ວ່າມັນຄ້າຍໆຄືກັນເດີ ໂຕນີ້. ໂຕນີ້ຂ້ອຍບໍ່ໄດ້ດາວໂຫຼດແລ້ວ ດາວໂຫຼດແລ້ວມາເປີດນຳໃຊ້. ເຂົ້າໄປໃນນີ້ແລ້ວຈະດຶງເປັນໜ້າຕ່າງທີ່ວ່າເປັນໜ້າໃຫຍ່ໆ ໜ້າຄອມພິວເຕີມາໃຫ້ເຮົາເລີຍ, ແຕ່ວ່າຢູ່ໃນໂທລະສັບເຮົານີ້ຈະດຶງມາໜ້າຕ່າງ ຢູ່ນີ້ເນາະ ຈະດຶງມາໃສ່ໜ້າຕ່າງ ຖ້າແມ່ນຄອມພິວເຕີນີ້ອາດຈະປົກກະຕິ ແຕ່ວ່າແມ່ນໂທລະສັບຈະດຶງມາໃສ່ໜ້າຄອມພິວເຕີ. ຢູ່ນີ້ເຮົາສາມາດມາເລືອກຊຸມພົນ ຫຼືວ່າເລືອກໂຕທີ່ວ່າມັນປຸງແຕ່ງຄົນຢູ່ໃນນີ້ ຜູ້ທີ່ວ່າຢູ່ໃນນີ້ ເຮົາຫຼິ້ນຢູ່ນີ້ນະ. ໂຕທີໜຶ່ງແມ່ນຊຸມພົນ ແລະ ໂຕທີສອງແມ່ນໜວກ ຫຼືວ່າແມ່ນໜ້າຕາ. ຖ້າວ່າເຮົາສົນໃຈໂຕໃດ ເຮົາກໍສາມາດປ່ຽນໄປຕາມທີ່ວ່າສະໄຕເຮົາມັກ. ໂຕທີສາມນີ້ແມ່ນໝວກ ຫຼືວ່າແມ່ນ ກໍມີໝວກແດ່ ກໍມີຫຼາຍໆຢ່າງ. ຖ້າວ່າແມ່ນໂທລະສັບທີ່ວ່າແມ່ນແອນດຣອຍເດີ ໂຕທີສີ່ນີ້ມັນຈະແມ່ນແວ່ນຕາ. ຢູ່ນີ້ໂຕຕໍ່ໄປນີ້ອາດຈະມີເຄືອນ ມີເກີດ ມີທຸກຢ່າງໃຫ້ເຮົາເລືອກ. ເສື້ອໂຕນີ້ ເສື້ອກັບເກີດກັບທຸກຢ່າງນີ້ ເຮົາສາມາດເລືອກໄດ້ເລີຍຢູ່ນີ້ນະ ຕາມທີ່ວ່າເຮົາມັກ ແລະ ສະໄຕທີ່ວ່າເຮົາມັກນະ ບໍ່ຈຳກັດ. ຢູ່ນີ້ອີກຢ່າງ ຖ້າວ່າເຮົາໃສ່ໝົດແລ້ວ ຍັງມີເກີດອີກ ຍັງມີບ່ອນທີ່ວ່າປັກໃຫ້ມັນອ້ວນ ຫຼືວ່າມັນຈ່ອຍລົງອີກ ໃຫ້ມັນສູງ ຫຼືວ່າໃຫ້ມັນຕ່າງ ໃຫ້ມັນເຕ້ຍນະ. ສຳລັບຂ້າພະເຈົ້າອັນນີ້ເບິ່ງແລ້ວຮູ້ສຶກວ່າມັນງ່າຍແດ່ ກໍຍາກແດ່ ຂ້າພະເຈົ້າຈຶ່ງມາແນະນຳໃຫ້ພວກເຮົາຮຽນຮູ້ ຫຼືວ່າຮູ້ວິທີການນຳໃຊ້ ເພື່ອໃນການເວລາບໍ່ມີເວລາໄປເຮັດວິດີໂອມາລົງ. ຖ້າວ່າເຮັດໄດ້ແລ້ວນະ ມາບ່ອນທີ່ວ່າເຊບ ເພື່ອມາຂຽນຊື່ ຫຼືວ່າມາບັນທຶກຊື່ໄວ້ ມັນຈຶ່ງບໍ່ຊັບຊ້ອນກັບໂຕອື່ນ. ຊື່ນີ້ເຮົາໃສ່ແນວໃດກໍໄດ້ເດີ ເພາະວ່າພຽງແຕ່ໃຫ້ເຮົາຮູ້ ແລະ ເຮົາເຂົ້າໃຈເທົ່ານັ້ນ ບໍ່ໄດ້ຈຳກັດ. ເມື່ອເວລາບັນທຶກຊື່ແລ້ວ ເຂົ້າໄປບ່ອນທີ່ເຊບ ຈະອອກມາໃສ່ໃຫ້ເຮົາເຫັນເລີຍ ຢູ່ນີ້ນະ ເຮົາຈະເຫັນໜ້າຕ່າງ. ຢູ່ນີ້ເຮົາສາມາດມາເລືອກເອົາສະຖານທີ່ ເອົາຮູບ ແລະ ເອົາສະຖານທີ່ໄປຫຼິ້ນເດີ ຢູ່ນີ້ນະ. ເຮົາເລືອກໄດ້ສະຖານທີ່ໂຕໜຶ່ງແລ້ວ ເຮົາມາເລືອກເອົາຮູບໂຕໜຶ່ງແລ້ວ ຢູ່ນີ້ເຮົາຈະມາເລືອກເອົາໂຕທີ່ວ່າ move ນີ້ແມ່ນປຸ່ມທີ່ວ່າລີດຂຸນ ຢູ່ໃນນີ້ນະ ຈະມີປຸ່ມໜຶ່ງທີ່ວ່າເປັນປຸ່ມສະຖານທີ່. ຢູ່ນີ້ເຮົາຈະມາເຂົ້າມາທີ່ບ່ອນທີ່ວ່າເຂົາເຮັດໃຫ້ຖ່າຍວິດີໂອຢູ່ນີ້ນະ ແລ້ວເຂົ້າໄປບ່ອນຖ່າຍວິດີໂອ ກ້ອງທີ່ວ່າກ້ອງໃຫຍ່ ທີ່ວ່າໂທລະສັບລ້ວນນອນ ແລ້ວເຮົາຈະເຂົ້າຕົວນັ້ນໄປ ແລ້ວຈຶ່ງຈະເຫັນອອກມາຢູ່ນີ້ນະ. ເຮົາສາມາດຫຼິ້ນໄດ້ແນວໃດກໍງ່າຍສະດວກສະບາຍ ຕົວນີ້ນະ ບໍ່ໄດ້ຍາກຕາມທີ່ວ່າເຂົາສອນມາ. ຕອນເຮົາບໍ່ຮູ້ຫຼິ້ນນະ ເຮົາໄປຮຽນນຳເຂົາ ບໍ່ຮູ້ແອັບແດ່ ໄປຮຽນນຳເຂົາແດ່ ເສຍເງິນຫຼາຍ. ເຂົາເຈົ້າຮຽນມາແລ້ວ ຮູ້ສຶກວ່າມັນຂ້ອນຂ້າງທີ່ວ່າຈະມັນງ່າຍແດ່. ໂຕເຂົາເຈົ້າຮຽນນີ້ອາດຈະແມ່ນໃຊ້ AI ເຂົ້າໄປນຳ ແຕ່ໂຕນີ້ບໍ່ສາມາດໃຊ້ AI ເຂົ້າໄປນຳ ເພາະວ່າເຂົາບໍ່ອະນຸຍາດໃຫ້ໃຊ້ AI ແຕ່ວ່າເຮັດໄດ້ແລ້ວສາມາດມາໃຊ້ AI ດັດແປງໄດ້. ເຮົາຫຼິ້ນໄປແນວໃດກໍໄດ້ ໂຕນີ້ນະ ມັນສະດວກສະບາຍໃຫ້ເຮົາ ແລະ ຍັງປະຢັດເວລາໃຫ້ເຮົາບໍ່ໄດ້ໄປຖ່າຍວິດີໂອ. ເຮົາກໍສາມາດມີວິດີໂອລົງຢູ່ໃນຊ່ອງ YouTube ຂອງເຮົາ ຫຼືວ່າຊ່ອງ YouTube ຂອງເຮົາໄດ້ຄືກັນ ຫຼືວ່າ Facebook ຫຼືວ່າ TikTok ກໍຄືກັນເດີ ເຊັ່ນກັນໝົດເລີຍ. ໂຕນີ້ນະ ຖ້າໃຜບໍ່ເຂົ້າໃຈສາມາດຖາມໄດ້ຄືກັນເດີ ແອັບໂຕນີ້ນະ. ຂ້າພະເຈົ້າບໍ່ເປີດສອນອອນລາຍ ຫຼືວ່າບໍ່ມີສອນເດີ ແຕ່ວ່າຂ້າພະເຈົ້າຈະມີ ຖ້າວ່າຖາມມາ ຂ້າພະເຈົ້າຈະແນະນຳໃຫ້ ຫຼືວ່າຈະບອກວິທີໃຫ້. ແອັບໂຕນີ້ຈະບໍ່ໄດ້ໃຊ້ເງິນເດີ ຈະແມ່ນແອັບທີ່ວ່າໂຫຼດມາແລ້ວໃຊ້ຟຣີ ແຕ່ວ່າຕ້ອງໃຊ້ອິນເຕີເນັດອີກ. ມາຮອດນີ້ກໍ ຂ້າພະເຈົ້າມາສອນມາຮອດນີ້ກໍໝົດພຽງເທົ່ານີ້ເນາະ. ຖ້າໃຜບໍ່ເຂົ້າໃຈ ຫຼືວ່າບໍ່ເຂົ້າໃຈບັນທຶກນະ ສາມາດຖາມມາໄດ້ເດີ ເພາະວ່າຢູ່ນີ້ຂ້າພະເຈົ້າພຽງແຕ່ວ່າມາສອນໃຫ້ພວກເຮົາຮູ້ໆ ເຂົ້າໆໄປນຳຊື່ໆ. ຖ້າໃຜຢາກຮູ້ຫຼາຍກວ່ານີ້ ຖາມໄດ້ເດີ. ມາບອກວິທີທີ່ວ່າສ້າງກາຕູນມາຮອດນີ້ກໍໝົດພຽງເທົ່ານີ້ເນາະ. ຕໍ່ໄປນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບແອັບໂຕທີ່ວ່າເຮົາລົງວິດີໂອ ຫຼືວ່າລົງຫຍັງຕ່າງໆ ທີ່ວ່າບໍ່ມີໃຜເຫັນເນາະ. ເຮົາສາມາດໄປລົງຄະແນນນຳເຂົາ ແລະ ໄປເບິ່ງວິດີໂອເຂົາ ເພື່ອຊື້ຄະແນນຂອງເຂົາມາໃຫ້ເຮົາ. ຂ້າພະເຈົ້າກໍໃຊ້ແອັບໂຕນັ້ນຄືກັນ ເພາະວ່າຂ້າພະເຈົ້າໄດ້ໄປສຶກສານຳພວກອາຈານເຂົາ ບັນດາອາຈານທີ່ວ່າເຂົາສອນໃຫ້ເນາະ ອາຈານໄທເດ ອາຈານລາວເດ ອາຈານທີ່ວ່າຕ່າງປະເທດເດ ຫຼາຍໆຄົນເຂົາສອນໃຫ້ ແລະ ເຂົາເຈົ້າມາແນະນຳວິທີນຳໃຊ້ໃຫ້ຂ້າພະເຈົ້າ. ແລ້ວບັດນີ້ຂ້າພະເຈົ້າຮູ້ແລ້ວ ຂ້າພະເຈົ້າຈະມາແບ່ງປັນຟຣີໆໃຫ້ພວກເຮົາຮຽນຮູ້. ຕອນຂ້າພະເຈົ້າໄປຮຽນ ຂ້າພະເຈົ້າບໍ່ໄດ້ຮຽນຟຣີເດີ ຂ້າພະເຈົ້າຈະໄດ້ຈ່າຍເງິນ. ຕອນໄປຮຽນທຳອິດ ໄປຮຽນຕັດຕໍ່ວິດີໂອ ແລະ ໄປຮຽນວິທີສ້າງ YouTube ຫຼືວ່າວິທີສ້າງເພຈ ກັບວິທີສ້າງ TikTok ຫຼືວ່າວິທີເຮັດວິດີໂອຕ່າງໆ ຫຼືວ່າລົງຮູບພາບຕ່າງໆໃນໂຊຊຽວມີເດຍຕ່າງໆ ຫຼືວ່າລະບົບອິນເຕີເນັດ. ຂ້າພະເຈົ້າຮຽນຈະເສຍເງິນຫຼາຍໜ້ອຍໜຶ່ງ ແຕ່ວ່າຂ້າພະເຈົ້າກໍອົດທົນ ກໍຮຽນຈົບໄປ. ມື້ນີ້ຂ້າພະເຈົ້າຈະມານຳສະເໜີແອັບໂຕນີ້ໃຫ້ແກ່ຕິດຕາມໄປນຳກັນເດີ. ຕໍ່ໄປນີ້ຂ້າພະເຈົ້າຊິມາແນະນຳແອັບໂຕໜຶ່ງທີ່ວ່າເພີ່ມຜູ້ຕິດຕາມ ເພີ່ມຍອດວິວຟຣີເດີ. ຢູ່ໃນນີ້ຂ້າພະເຈົ້າໄດ້ໂຫຼດແອັບໂຕນີ້ມາໄວ້ແລ້ວ. ແອັບໂຕນີ້ຈະເປັນ You Channel ນະ. ຖ້າໃຜບໍ່ມີນີ້ສາມາດເຂົ້າໄປໃນ Play Store ເຂົ້າໄປດາວໂຫຼດເລີຍຢູ່ໃນ Play Store ນີ້. ຢູ່ໃນ Play Store ນີ້ເຂົ້າໄປແລ້ວພິມຢູ່ນີ້ວ່າ You ມາອອກມາຢູ່ນີ້ແລ້ວຈະ ໂຕທີສອງກໍໄດ້ ໂຕທີໜຶ່ງກໍໄດ້ເດີ ພຽງແຕ່ວ່າອອກມາແລ້ວໜ້າຕ່າງໃຫ້ຄືຊື່ໆ. ຢູ່ນີ້ເດີ ໂຕທຳອິດເລີຍ ໂຕ You Channel Subscribe Sub for Sub ໂຕນີ້ ເຂົ້າໂຕນີ້ໄປແລ້ວ ຖ້າໃຜບໍ່ໄດ້ມີແລ້ວ ດ ດາວໂຫຼດເລີຍເດີ ແລ້ວເປີດມາຈະໄດ້ລົງທະບຽນເດີ. ສຳລັບຂ້າພະເຈົ້ານີ້ ຂ້າພະເຈົ້າໃຊ້ມາແລ້ວ ຈະໃຊ້ຍັງໄງເດີ? ຢູ່ນີ້ນະ ຈະມີຢູ່ສີ່ຂັ້ນຕອນທີ່ວ່າຫຼັກໆ ຕົວຫຼັກທີ່ສຸດຈະມີແຕ່ວ່າຕົວນີ້ ຕົວທີ່ວ່າເຫັນຢູ່ນີ້ ຢູ່ເທິງນີ້ເປັນຖົງທີ່ວ່າເຂົາເຮັດຄືຖົງແລ້ວມີໂດລາ. ຕົວນີ້ແມ່ນຄະແນນທີ່ວ່າເຮົາໄປເບິ່ງວິດີໂອເຂົາແລ້ວເຮົາເກັບມາໄວ້. ຕົວຢູ່ເທິງນະ ສົມມຸດວ່າສົນໃຈ 72 ຄະແນນ 86 ວິນາທີ ອັນນີ້ຈະເປັນວິເດີ ບໍ່ແມ່ນນາທີເດີ ຈະເປັນວິ ເຂົາຈະໄລ່ເປັນວິເດີ. ສົມມຸດວ່າຕ້ອງການນີ້ຈີ້ໃສ່ເລີຍ ຖ້າບໍ່ຕ້ອງການກໍບໍ່ເປັນຫຍັງ. ຕົວນີ້ນະ ຕົວທີ່ວ່າລົງທະບຽນ ຕົວທີ່ວ່າລົງທະບຽນນີ້ ຂ້າພະເຈົ້າຊິແນະນຳໃຫ້ ຕົວນີ້ມັນຍາກໜ້ອຍໜຶ່ງ ຖ້າເພິ່ນບໍ່ເຂົ້າໃຈແລ້ວຈະຍາກໜ້ອຍ. ຖ້າວ່າຜູ້ທີ່ວ່າເຂົາເຄີຍໃຊ້ມານີ້ອາດຈະບໍ່ມີບັນຫາ ຖ້າບໍ່ເຄີຍໃຊ້ນີ້ຈະມີບັນຫາໜ້ອຍໜຶ່ງ ເພາະວ່າໃນການໃຊ້ແອັບຕົວນີ້ອາດຈະມີຄວາມທີ່ວ່າມັນຫຍຸ້ງຍາກໜ້ອຍໜຶ່ງ ທີ່ວ່າເສຍເວລາຈັ່ງຊັ້ນນະ ເພາະວ່າເວລານີ້ເຮົາໃຊ້ຫຼາຍກໍບໍ່ເໝາະສົມເນາະ ເຮົາໃຊ້ໜ້ອຍກໍບໍ່ໄດ້ຄະແນນນຳເຂົາ ແລ້ວບໍ່ສາມາດລົງວິດີໂອໄດ້ອີກ. ເຂົ້າໄປບ່ອນທີ່ວ່າລົງທະບຽນນີ້ ເຂົາວ່າໄມ່ສາມາດດູວິດີໂອນີ້ໄດ້ເລີຍ ໄດ້ເນື່ອງຈາກບັນຊີຢູທູບທີ່ເຊື່ອມໂຍງກັບການວິດີໂອນີ້ຖືກຍົກເລີກແລ້ວ ບໍ່ສາມາດເຂົ້າໄປໄດ້ ເພາະວ່າມັນຍົກເລີກແລ້ວ. ເຂົາເຈົ້ານີ້ບອກວ່າເຂົ້າໄປກໍໄດ້ ບໍ່ເຂົ້າໄປກໍໄດ້ ຕົວນີ້ນະ ຕົວທີ່ລົງທະບຽນ ຖ້າບໍ່ໄດ້ລົງທະບຽນ ຈະບໍ່ສາມາດເຂົ້າມາຫາໜ້າຕ່າງນີ້ໄດ້. ຕົວທີ່ວ່າໄລ້ນີ້ ເຮົາພຽງແຕ່ໄລ້ເຂົາຊື່ເດີ ເຮົາໄປກົດໄລ້ເຂົາແລ້ວເຮົາຈະໄດ້ຄະແນນຄືກັນ. ສຳລັບກົດໄລ້ຕົວນີ້ ຕົວທີ່ວ່າເບິ່ງຢອກເຫຼືອກໍຄືກັນ. ຕົວສຸດທ້າຍນີ້ນະ ຕົວສຸດທ້າຍນີ້ແມ່ນເຮົາຈະມາລົງວິດີໂອ. ຖ້າວ່າເຈົ້າລົງວິດີໂອ ຢູ່ນີ້ຈະມີວິດີໂອນະ ຈະມີວິດີໂອທີ່ວ່າເຈົ້າເອົາມາລົງ. ຢູ່ນີ້ຊິເຂົ້າໄປລົງວິດີໂອຕົວໜຶ່ງ ພວກເຮົາເບິ່ງວ່າໄດ້ບໍ່. ຢາກໄດ້ເພີ່ມຜູ້ຕິດຕາມ ແລະ ໄລ້ຂອງຄຸນ ເຂົ້າໄປເລີຍ ຈະເພີ່ມຜູ້ຕິດຕາມ. ຢູ່ນີ້ແມ່ນວິດີໂອຜ່ານມາທີ່ວ່າຂ້າພະເຈົ້າໄດ້ເອົາມາລົງຢູ່ນີ້ ແລະ ເອົາມານຳໃຊ້ຄະແນນຕົວນີ້ຟຣີ ແລະ ມາແນະນຳວິທີໃຫ້ພວກເຮົາຮຽນຮູ້ໄປພ້ອມກັນ. ສົມມຸດວ່າວິດີໂອຕົວທີໜຶ່ງ ຄະແນນຄ່າໃຊ້ຈ່າຍແມ່ນ 3200 ຄະແນນຂອງຂ້າພະເຈົ້າແມ່ນ 1739 ບໍ່ສາມາດເພີ່ມໄດ້. ກໍລະນີທີ່ວ່າຢູ່ນີ້ນະ ຢູ່ນີ້ທີ່ວ່າເປັນໜັງສືທີ່ວ່າເລືອກຢູ່ນີ້ແລ້ວ ຖ້າວ່າຄະແນນຢູ່ນີ້ກັບຄະແນນຢູ່ເທິງນີ້ນະ ມັນຕົງກັນ ແລະ ມັນພໍ ເຮົາມາກົດວ່າສຳເລັດແລ້ວ ມັນຈະອອກມາໃຫ້ເຮົາ. ຖ້າວ່າມັນບໍ່ອອກມານີ້ ສະແດງວ່າຖ້າວ່າມີບັດຟຣີ ມີບັດເຄຣດິດ ກໍສາມາດໃຊ້ເຂົ້າມາໃນແອັບຕົວນີ້ໄດ້ຄືກັນ. ແອັບຕົວນີ້ອາດຈະແມ່ນແອັບທີ່ວ່າ ວິທີໜຶ່ງທີ່ວ່າຢູທູບເຂົາເປີດໃຫ້ເຮົານະ ບໍ່ມີເວລາ ແລະ ບໍ່ມີຜູ້ເບິ່ງ ຫຼືວ່າບໍ່ມີຜູ້ຊັບສະໄຄຣບ໌ ຫຼືວ່າບໍ່ມີຜູ້ມາເບິ່ງ ບໍ່ມີຍອດວິວ ບໍ່ມີຊົ່ວໂມງ ສາມາດເຂົ້າມາໃນນີ້ໄດ້ເລີຍ. ເພາະວ່າໃນນີ້ອາດຈະ ເຮົາເບິ່ງວິດີໂອເຂົາຄືຢູທູບແດ່ ເຮົາຈະໄດ້ຄະແນນນຳມາລົງວິດີໂອເຮົາເລື້ອຍໆ ແລະ ເຂົາກໍໄດ້ແດ່ນະ. ຕົວນີ້ແມ່ນວິທີໜຶ່ງທີ່ວ່າດີທີ່ສຸດເດີ. ໃຜສົນໃຈສາມາດດາວໂຫຼດມາແລ້ວມານຳໃຊ້ ບໍ່ໄດ້ ບໍ່ເຂົ້າໃຈແລ້ວ ສາມາດຖາມໄດ້ເລີຍ ບໍ່ມີບັນຫາຫຍັງ. ສາມາດຄອມເມັນມາຫາຂ້າພະເຈົ້າ ຂ້າພະເຈົ້າຊິສອນອີກເທື່ອໜຶ່ງ ຫຼືວ່າບໍ່ໄດ້ ບໍ່ເຂົ້າໃຈ ສາມາດຖາມໄດ້ເລີຍເດີ.